ຕາມມານຳຄອບຄົວພໍ່ອອກສັກຫຼາ ແລະ ແມ່ອອກກຽງ ອຸປະໂມທະນາມາ 100,000 ປະກອບສ່ວນເຂົ້າໂຮງທານເປັນເຟີ. ພວກຂ້ານ້ອຍທັງຫຼາຍ ຂໍອຸທິດສ່ວນບຸນກຸສົນທີ່ພວກຂ້ານ້ອຍໄດ້ເຮັດມາແລ້ວ ໃນມື້ນີ້ ຈົ່ງໄປຮອດໄປເຖິງເຈົ້າທິດເຈົ້າທານ ພາຍໃນວັດບ້ານມີໄຊແຫ່ງນີ້ ແລະ ເຈົ້າທິດເຈົ້າທານ ພາຍໃນວັດບ້ານປາກປຶງ ແລະ ຄຸນບິດາມານດາ ປູ່ຍ່າຕາຍາຍ ຄູບາອາຈານ ຍາດສະໜິດ ມິດສະຫາຍ ສັບພະສັດທັງຫຼາຍ ເຜດທັງຫຼາຍ ເທວະດາທັງຫຼາຍ ພະຍາອິນ ພະຍາພົມ ພະຍາຍົມມະລາດ ທ້າວຈະຕຸໂລກະບານ ຈົ່ງມີສ່ວນໄດ້ໃນກຸສົນຜົນນີ້ເຖີດ. ພວກຂ້ານ້ອຍທັງຫຼາຍ ຂໍຕັ້ງສັດຈະອະທິຖານ ຂໍອານຸພາບແຫ່ງບຸນກຸສົນທີ່ພວກຂ້ານ້ອຍທັງຫຼາຍໄດ້ບຳເພັງມາແລ້ວໃນມື້ນີ້ ຂໍຈົ່ງເປັນພາລະວະປັດໄຈ ເປັນອຸປະນິດໄສ ຕາມສົ່ງໃຫ້ພວກຂ້ານ້ອຍທັງຫຼາຍ ໄດ້ເກີດສະຕິປັນຍາຍານ ຮູ້ແຈ້ງແທງຕະຫຼອດ ເຊິ່ງພະສັດຈະຄຳສອນຂອງສຳມາສຳພຸດທະເຈົ້າ ເພື່ອຈະນຳຕົນໃຫ້ພົ້ນຈາກຄວາມທຸກ ເຖິງຄວາມສຸກອັນໄພບູນ ຄືມັກຜົນນິບພານ ໃນອະນາຄົດຕະການອັນໃກ້ໆນີ້ເຖີດ. ສາທຸ ສາທຸ ອະນຸໂມທາມິ.